ສະບາຍດີທຸກຄົນ, ມື້ນີ້ຊິພາມາສອນວິທີປັກຕະກ້າໃນຕິກຕອກຢູ່ໃນລາວ. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງນຳກັນເລີຍ. ກ່ອນອື່ນເຮົາກໍເຂົ້າມາຕິກຕອກ ແລ້ວກໍກົດເຂົ້າຮ້ານຄ້າ ເພື່ອເລືອກສິນຄ້າທີ່ເຮົາຈະປັກຕະກ້ານັ້ນເອງເນາະທຸກຄົນ. ຕອນນີ້ເຮົາກໍໄດ້ຄົ້ນຫາວ່າເຮົາຈະປັກຕະກ້າຕົວໃດ. ຕົວນີ້ເນາະທຸກຄົນ ເຮົາກໍຈະປັກເປັນສິນຄ້າຕົວນີ້. ຫຼັງຈາກນັ້ນເຮົາກໍກົດຄຳວ່າລົດເຂັນ. ຈາກນັ້ນເຮົາກໍເລືອກສິນຄ້າທີ່ເຮົາຈະຊື້ນັ້ນເອງ. ນີ້ ປັກຮຽບຮ້ອຍແລ້ວ ແລ້ວກໍເຂົ້າໄປທີ່ຕະກ້າຮຽບຮ້ອຍແລ້ວທຸກຄົນ. ຫຼັງຈາກນັ້ນເຮົາກໍເຂົ້າມາທີ່ໂປຣໄຟລ໌ຂອງເຮົາເລີຍ. ໃນໂລກປັດຈຸບັນ ເຂົ້າມາທີ່ໂປຣໄຟລ໌ໃນຕິກຕອກ. ຖ້າວ່າປັກຕະກ້າມັນກໍຈະຂຶ້ນມາແບບນີ້ ນີ້ເລີຍ. ຫຼັງຈາກນັ້ນເຮົາກໍເລືອກວິດີໂອ ວິດີໂອທີ່ຈະປັກຕ້ອງຕົງກັບສິນຄ້າທີ່ເຮົາຈະປັກຕະກ້າເດີທຸກຄົນ. ກັນນ້ຳ ທຳຄວາມສະອາດສະດວກ. ຖ້າວ່າສິນຄ້າບໍ່ຕົງກັບວິດີໂອທີ່ເຮົາຈະປັກຕະກ້ານັ້ນ ມັນກໍຈະບໍ່ສາມາດປັກຕະກ້າໄດ້. ເລີຍ ວິດີໂອນີ້ເລີຍທີ່ແອດໄດ້ເຮັດ. ຫຼັງຈາກນັ້ນກໍເຂົ້າມາເພີ່ມວິດີໂອຮຽບຮ້ອຍແລ້ວ ເຮົາກໍຂໍເຂົ້າມາແຊັດ GPT ໃຫ້ແຊັດ GPT ຂຽນຊື່ ແລະ ຄຳສັ່ງພ້ອມແຮັຊແທັກລົງໄປ. ເຮົາກໍຂຽນໃຫ້ແຊັດ GPT ເລີຍ. ຂໍຊື່ຫົວຂໍ້ພ້ອມແຮັຊແທັກ ນີ້ເລີຍ. ມັນກໍຈະຂຽນຊື່ເປັນຫົວຂໍ້ ແລ້ວກະພ້ອມແຮັຊແທັກ. ເຮົາກໍກັອບເອົາຊື່ ແລ້ວກໍວາງ. ຫຼັງຈາກນັ້ນກໍກັອບເອົາແຮັຊແທັກ ແລ້ວກໍວາງແລ້ວ ແລ້ວກໍຄັດລອກໄປທີ່ຕິກຕອກ. ຊື່ເຮົາບໍ່ຈຳເປັນຕ້ອງຄິດໃຫ້ປວດສະໝອງທຸກຄົນເລີຍ. ກົດວາງຮຽບຮ້ອຍແລ້ວ. ຫຼັງຈາກນັ້ນ ໂຕນີ້ຄືໂຕທີ່ສຳຄັນທຸກຄົນໃນການປັກຕະກ້າ ກໍຄືກົດເຂົ້າມາທີ່ເພີ່ມລິ້ງ. ຫຼັງຈາກນັ້ນກໍເພີ່ມສິນຄ້າ. ຕໍ່ມາເຮົາກໍເຂົ້າມາທີ່ເພີ່ມສິນຄ້າ ແລ້ວກໍກົດເຂົ້າທີ່ລົດເຂັນທີ່ເຮົາໄດ້ເພີ່ມກ່ອນນັ້ນ. ນີ້ເລີຍ ສິນຄ້າເຮົາກໍຈະຢູ່ຕົງນີ້ ແລ້ວກໍກົດເພີ່ມ. ນີ້ເລີຍ ກົດເພີ່ມ. ຫຼັງຈາກນັ້ນເຮົາກໍໂພສລົງເລີຍ. ສຳລັບຄົນທີ່ຢາກຈະປັກຕະກ້າແບບນີ້ນະທຸກຄົນ ຕ້ອງເປີດ VPN ຫຼືວ່າໃຊ້ຊິມໄທເທົ່ານັ້ນເນາະທຸກຄົນ. ອັນນີ້ເທົ່າໄຫຼ່ຄັບ? ມັນກໍຈະມີສອງສາມວິທີ. ດຽວແອດກໍຈະເຮັດຄລິບມາອະທິບາຍກ່ຽວກັບການເປີດ VPN ແລະ ການໃຊ້ຊິມໄທຢູ່ໃນລາວ, ສາມາດເບິ່ງໄລຟ໌ສົດ, ສາມາດປັກຕະກ້າ, ສາມາດຊື້ເຄື່ອງໄດ້. ຕອນນີ້ເຮົາກໍຈະເຂົ້າມາເບິ່ງຄລິບຂອງເຮົາເນາະທຸກຄົນ ທີ່ເຮົາໄດ້ປັກຕະກ້າ. ຖ້າວ່າເຮົາປັກຕະກ້າ ມັນກໍຈະຂຶ້ນສີເຫຼືອງໆແບບນີ້. ສຳລັບຄົນທີ່ບໍ່ມີຊິມໄທນັ້ນ ກໍຈະບໍ່ຂຶ້ນແບບນີ້ເນາະທຸກຄົນ ຫຼືວ່າບໍ່ເປີດ VPN ມັນກໍຈະບໍ່ຂຶ້ນຕະກ້າໂຊແບບນີ້. ຖ້າເຮົາຢາກຮູ້ ເຮົາກໍກົດເຂົ້າໄປເລີຍ. ກົດເຂົ້າໄປທີ່ຕະກ້າສີເຫຼືອງຂອງເຮົານີ້ແຫຼະ ເຮົາຈະໄດ້ຄ່າຄອມມິດຊັນຈາກຄົນທີ່ມາຊື້. ຄ່າຄອມມິດຊັນໂຕນີ້ມັນຈະຂຽນບອກວ່າ 5% ເນາະທຸກຄົນ ມູນຄ່າເຄື່ອງ ແລ້ວເຮົາກໍຈະໄດ້ 5%. ຖ້າວ່າມີຄົນກົດຊື້ ຖ້າວ່າມີຄົນກົດຊື້ຫຼາຍເທົ່າໃດແຮ່ງຍິ່ງດີເນາະທຸກຄົນ ເຮົາກໍຈະໄດ້ຄ່າຄອມມິດຊັນ. ຖ້າວ່າມີຄົນເບິ່ງຫຼາຍແລ້ວ ເຮົາກໍຈະເຮັດຄລິບອອກມາວິທີການຖອນ. ການຖອນກໍຖອນງ່າຍໆເນາະທຸກຄົນ ແອດເອງກໍເຄີຍຖອນມາກ່ອນແລ້ວ. ນີ້ເລີຍ ເຂົ້າມາ TikTok Shop ຫຼັງຈາກນັ້ນເຮົາກໍເບິ່ງໄດ້ວ່າເຮົາໄດ້ຄ່າຄອມເທົ່າໃດ. ໂຕນີ້ແມ່ນຄ່າຄອມຂອງແອັດ ຕອນນັ້ນຜ່ານມາ 7 ວັນເນາະ ໄດ້ຂາຍເຄື່ອງມີສາມລາຍການເນາະ ລວມທັງໝົດ 95 ບາດເນາະທຸກຄົນ. 7 ວັນທີ່ຜ່ານມາ ມີພຽງເທົ່ານີ້ແຫຼະທຸກຄົນ. ການປັກຕະກ້າກໍສາມາດເພີ່ມລາຍໄດ້ໃຫ້ເຮົາໄດ້ຄືກັນ.